ກະໄດ້ ພໍໄດ້ຂາຍບໍ່ແຕ່ລະມື້? ບາງ ອໍ ພໍໄດ້ຂາຍເນາະ ແຕ່ວ່າໃຈເຈົ້າຂອງບໍ່ໄດ້ຂາຍຊີ້ນະ ຍັງບໍ່ມີໃຜເອົາ. ສະບາຍດີທຸກຄົນ ສະບາຍດີ ສະບີດາຍ. ເອົາ ຕອນນີ້ເຮົາຢູ່ທີ່ເມືອງສາລະວັນ ແຂວງສາລະວັນຄືເກົ່າ. ພໍດີເຮົາກັບມາຈາກຊົນນະບົດ ເມືອງສະໝວຍ ເມືອງຕະໂອ້ຍ ແລ້ວກະຊິມຸ່ງໜ້າໄປດາກຈຶງ ໄປເຊກອງຄືເກົ່າທຸກຄົນເນາະ ເຊັ່ນເກົ່າເຊັ່ນເຄີຍ. ພໍດີເຮົາກະ ຖ້າມາທາງເມືອງສາລະວັນ ກະຂາດບໍ່ໄດ້ ຕ້ອງພາດບໍ່ໄດ້ ກໍຄືບ້ານນາໄຊ. ອ້າວ ມື້ນີ້ທີ່ເກົ່າທີ່ເດີມ ເຕີມເຕັມພະລັງກ່ອນ ກະມາອຸດໜູນນ້ອງນົກຄືເກົ່າ. ໂອ້ຍ ທຳອິດກໍຄິດວ່າເພິ່ນບໍ່ຈື່ແລ້ວ. ສະບາຍດີນ້ອງນົກ. ຍັງມີໝາກພ້າວໃຫ້ກິນຢູ່ບໍ່? ມາມື້ນີ້ກິນຟຣີເນາະ. ເອົາ ຈັດໄປສອງໜ່ວຍ ເອົາໂຕອ່ອນແຫຼະບາດນີ້. ໂອ້ ເພາະອາຍຸເຈົ້າຍັງອ່ອນ ອ້າຍກໍເລີຍເອົາໂຕອ່ອນແດ່ຈັກໜ່ອຍ. ເອີຍ ເຫັນຕົວເອງຢູ່ບໍ່ອ້າຍ? ເອົາລົງໃນເຟສບຸກ ເຫັນຢູ່. ໂອ້ຍ ຜູ້ບ່າວໄທວ່າຊິຈອງແຫຼະ. ຢູທູບຍັງບໍ່ທັນໄດ້ເຫັນເນາະ. ໃນຢູທູບບໍ່ເຫັນບໍ່? ບໍ່ເຫັນ. ໂອ້ ຄົນລາວເຮົາມັກເບິ່ງເຟສບຸກ. ນີ້ ເຊັ່ນເກົ່າເຊັ່ນເຄີຍທຸກຄົນ. ລືມແລ້ວ ເດືອນໃດເກາະຮຽນ? ເດືອນ 9 ນີ້ແຫຼະເນາະ. ອໍ ຊິເຂົ້າໂຮງຮຽນແລ້ວ. ພໍດີບໍ່ໄດ້ເຫັນນ້ອງເພິ່ນແຫຼະ ບາງມື້ພຸ້ນແຫຼະ. ຊ່ວງວັນຢຸດກໍຊິເຫັນ ຊ່ວງຍາມວັນເຂົ້າໂຮງຮຽນກໍບໍ່ໄດ້ເຫັນແລ້ວ. ອໍ ມື້ນີ້ກໍກິນໝາກພ້າວຄືເກົ່າ ແຕ່ມາມື້ນີ້ເພິ່ນວ່າກິນຟຣີ ຫຍອກນ້ອງເດີ. ໂອ້ຍ ໝາກພ້າວບ້ານນາໄຊຈັ່ງແມ່ນແຊບແທ້ເນາະ ແຊບຄືຄົນເຮັດນີ້. ເອົາໆ ພໍດີເອັຟຊີຝັ່ງໄທເຂົາວ່າ ໂອ້ຍ ເຄີຍກິນແລ້ວ ໝາກພ້າວນາໄຊນີ້ ເຂົາວ່າແຊບອີ່ຫຼີເນາະ. ແຕ່ວ່າເຂົາວ່າຢາກມາຊີມຢູ່ຮ້ານນ້ອງ ເຂົາວ່າຢາກມາອີ່ຫຼີໃດ໋. ໂຕນີ້ເກັບດົນແລ້ວບໍ່ນາງ? ປະມານມື້ເຊົ້ານີ້. ໂອ້ ກຳລັງເກັບມື້ເຊົ້າເນາະ. ຊິລອງຊີມເບິ່ງວ່າມັນຫວານສ່ຳໃດ ແຊບສ່ຳໃດ. ນີ້ ຄືເກົ່າ ແຊບຄືເກົ່າເດ້. ເອົາໆໆ ແຊບເນາະ. ໂອ້ ມາມື້ນີ້ກໍຄືວ່າເຫັນໜ້າຕາງາມກວ່າເກົ່າເນາະ. ຂອບໃຈຫຼ້າ. ມາເດີທຸກຄົນ ກິນໝາກພ້າວເດີ ໝາກພ້າວບ້ານນາໄຊເນາະ. ແຕ່ວ່າຢ່າລືມມາແວ່ໝາກພ້າວນ້ອງນົກນີ້. ເອົາ ເຮົາກະ ນ້ອງນົກບໍ່ຊື່ລາວ? ນົກ ນ້ອງນົກ ນ້ອງນົກ ຊື່ນົກຈ້າ. ເອົາ ພໍດີເຮົາກະວາງຕົງນີ້ກ່ອນທຸກຄົນ. ນີ້ ເຂົາເຮັດຫຍັງແຫຼະຢູ່ກ້ອງຕາລ່າງ? ຢູ່ລຸ່ມເຮືອນເຈົ້າກໍເຮັດຫຍັງລະ? ຢູ່ລຸ່ມເຮືອນເຈົ້າກໍເຮັດຫຍັງ? ນັ່ງຫຼິ້ນຊື່ໆ. ໂອ້ ຂາຍດີຢູ່ບໍ່? ໂດຍ ດີແລ້ວເນາະ ເຈົ້າຂອງຮ້ານກໍງາມໄປເລີຍບັດນີ້. ຊ່າງຍ້ອງເນາະ ກໍງາມອີ່ຫຼີໃດ໋ເນາະ. ອາຍຸກໍ ເຮົາກໍເດືອນ 16 ປີ ເດືອນ 7 ເດືອນມາຕົງນີ້ເນາະ ເຮົາກໍໄດ້ມາເດືອນ 8 ຕົວນີ້ວັນທີຫຍັງ? ວັນທີ 3 ເນາະ. ດົນແລ້ວເຮົາ ປີ ບໍ່ແມ່ນປີ ຈົນເວົ້າຮອດປີແຫຼະ ເດືອນກ່ອນພຸ້ນ. ພໍດີຕອນກັບນີ້ເຮົາບໍ່ໄດ້ແວ່ ແຕ່ວ່າຕອນໄປນີ້ແວ່ອີກທຸກຄົນ ເພາະວ່າຮູ້ສຶກຢາກງ່ວງນອນແດ່ ແລ້ວກໍເລີຍມາຢາມນາງເອກເຮົາແດ່ແຫຼະ. ນາງເອກຄົນງາມ ທັງໃຈງາມເນາະ. ເອົາ ເປັນຕາແຊບແທ້ເດ້. ພໍດີ ແຊບອີ່ຫຼີບໍ່? ແຊບອີ່ຫຼີ ແຊບຄົນເຮັດພຸ້ນແຫຼະ. ຮູ້ຈັ່ງໃດວ່າແຊບ? ຫວານຈຽບເນາະ ໝາກພ້າວ. ຮ້ານຜູ້ອື່ນກໍມີເຂົາຂາຍ ແຕ່ວ່າອ້າຍບໍ່ຢາກແວ່ ຢາກແວ່ຮ້ານນ້ອງນົກ ໃຈດີ ແຖມໜ້າຕາງາມພ້ອມ ແຖມເປັນກັນເອງເລີຍນ້ອງເພິ່ນໄດ໋. ໝາກພ້າວນາໄຊບ້ານເຮົານີ້ນາ. ນີ້ ໄປນັ່ງທີ່ເກົ່າທີ່ເດີມໄດ້ ເຕີມເຕັມຄວາມຄິດຮອດຄິດເຖິງນ້ອງນົກ. ກະດົນໆເທື່ອໜຶ່ງທຸກຄົນໄດ້ມາ ໄດ້ມາຢ້ຽມມາຢາມເນາະ. ສ່ວນຫຼາຍທາງທີມງານເຮົາ ເຮົາໄປຖ່າຍຄລິບຖ່າຍທຳນີ້ ເຮົາບໍ່ໄດ້ໄປຢ້ຽມຢາມນຳນາງເອກໃດ ມີແຕ່ຖ່າຍແລ້ວລະໄປເລີຍ ໄປເລີຍ. ແຕ່ວ່າມາເທື່ອນີ້ກໍພໍດີຊິໄດ້ມາແວ່ນຳເພິ່ນທຸກຄົນ. ຢ່າລືມເດີ FC ຄົມ ນະ ຄົມເຜົ່າກະໂດ. ຖ້າພີ່ນ້ອງຝັ່ງໄທຢາກມາຫຼິ້ນສາລະວັນ ຢາກມາຫຼິ້ນປາກຊ່ອງ ຢາກມາຫຼິ້ນປາກເຊ ຫຼືວ່າອັດຕະປືອີ່ຫຍັງຕ່າງໆ ຖ້າມາແວ່ທາງສາລະວັນກະແວ່ຮ້ານນ້ອງນົກໄດ້ເດີທຸກຄົນເດີ ເພິ່ນຂາຍໝາກພ້າວຢູ່ນີ້. ພໍດີທາງໜ້າກໍມີ ຕົວນັ້ນຈະເປັນຮ້ານອີ່ຫຍັງເຂົາເຈົ້າເອີ້ນນາງ? ຮ້ານຊິວຊິວ. ຮ້ານຊີຄິວ. ຮ້ານຊິວຊິວ. ຮ້ານຊິວຊິວ. ໂດຍ. ແຕ່ບໍ່ຊິວສ່ຳຢູ່ໃກ້ເຈົ້າດອກເນາະ. ຕົວນັ້ນຈະເປັນຮ້ານຊິວຊິວ ໃກ້ໆກັນທຸກຄົນ ກະບໍ່ພໍເທົ່າໃດແມັດນະ ແຕ່ວ່າຄົມຢາກແນະນຳໃຫ້ທຸກຄົນມາແວ່ຮ້ານນ້ອງນົກເນາະ. ເທື່ອໜ້າເຈົ້າຕ້ອງຕິດຮ້ານນ້ອງນົກແອ່ນ ຫຍອກໆ FC ອ້າຍຂະເຈົ້າຜ່ານໄປຜ່ານມາທາງນີ້ ກໍເລີຍໄດ້ຮູ້ຕົວນີ້ແຫຼະ. ມີເຂົ້າບັງເນາະ ເອີຍ ເຂົ້າຫຼາມບໍ່? ໂດຍ ເຂົ້າຫຼາມ. ເຂົ້າບັງບໍ່ຖືກເນາະ? ບໍ່ ມີແຕ່ເຂົ້າຫຼາມ. ເຂົ້າຫຼາມ. ຂາຍຈັ່ງໃດເຂົ້າຫຼາມນັ້ນ? ບັງ 20 ພັນ. ບັງ 20 ພັນ. ໂດຍ. ໂອ້ ດຽວເວລາຈັກໜ້ອຍອາດຊິເອົາອີກບັງໜຶ່ງ ເອົາ ພໍດີບ່ອນໃດທີ່ຮູ້ສຶກງ່ວງໆນອນກໍກິນ ພໍໄດ້ຄິດຮອດຄົນເຮັດ. ເຈົ້າເຮັດເອງບໍ່? ແມ່ ແມ່ເຮັດ. ໂອ້ ກະແມ່ເຮັດກະແຊບຄືສ່ຳເຈົ້າຫັ້ນແຫຼະ. ນີ້ລະທຸກຄົນ ນີ້ລະທຸກຄົນ. ເຈົ້າຊິກິນບໍ່? ໝາກພ້າວຈະກິນແລ້ວ? ກິນແລ້ວ. ກິນແລ້ວ. ຄິດວ່າເຈົ້າຍັງບໍ່ທັນກິນ ອາດຊິໃຫ້ເຈົ້າເອົາອີກ ໃຫ້ເຈົ້າ ຄືວ່າແຫຼະເນາະ ຖ້າເຮົາຂາຍຕະຫຼອດກະບໍ່ແມ່ນເບື່ອເນາະ ບໍ່ຢາກແລ້ວເນາະ. ໂດຍ. ອີ່ຫຍັງກະຢ່ານະ ບໍ່ວ່າຈະເປັນຊີ້ນ ຫຼືວ່າຈະເປັນປາ ຫຼືວ່າຈະເປັນຜັກ ເຮົາເຮັດກັບມື ເຫັນທຸກມື້ທຸກມື້ກະບໍ່ຢາກແລ້ວ. ອັນນີ້ຄືກັນແຫຼະ ນ້ອງເພິ່ນຂາຍທຸກມື້ ໃຫຍ່ນຳໝາກພ້າວນີ້ແຫຼະ ງາມຄືໝາກພ້າວເລີຍ. ໂອ້ຍ ເລີ່ມເຂີນແລ້ວ ເຂີນແລ້ວ ນີ້ ເອົາ ນັ່ງລະ ນັ່ງ ນັ່ງ. ນີ້ແຫຼະ ເພິ່ນກໍພໍໄດ້ຢີດ ນີ້ເຂົາເອີ້ນຫຍັງ ນີ້ແຫຼະ ນັ່ງອູຢູ່ເປ ຢຽດເສັ້ນ ຢຽດເອັນ ຢຽດຊາ ອີ່ຫຍັງຕ່າງໆ. ໂອ້ ທາງພຸ້ນ ສະບາຍດີເດີ ສະບາຍ ໃຜຫັ້ນ ແມ່ເຈົ້າບໍ່? ປ້າ. ໂອ້ ພໍດີທາງລຸ່ມພຸ້ນ ປ້າເພິ່ນ ທາງນີ້ກໍເຮົາກໍພໍດີນັ່ງກິນເດີ ມາທຸກຄົນ ກິນນ້ຳໝາກພ້າວນ້ອງນົກຈ້າ. ແຮະ ເປັນຈັ່ງໃດ? ເທື່ອກ່ອນແລ້ວກະມັນຕັນທໍ່ ມາເທື່ອນີ້ກະຕັນທໍ່ ນີ້ ສົງໄສມັນເປັນອີ່ຫຍັງມາທຸກຄົນ. ພໍດີບ່າວໂມຍເດ້ ລອງເຮີ້ຍ ບໍ່ອອກ ບໍ່ອອກ ຕັນແຫຼະ. ຄວາມຮັກກໍຄືກັບທໍ່ນ້ຳເນາະ ຖ້າມັນຕັນກໍໄປຕໍ່ບໍ່ໄດ້. ມີບໍ່ທໍ່ລະ? ໂອ້ ມີຢູ່ ນະ ເຫັນບໍ່? ຄືອ້າຍວ່າເລີຍ ຄວາມຮັກຄືກັບທໍ່ນ້ຳ ຖ້າມັນຕັນ ເຮົາກໍມີທາງອອກຢູ່. ນີ້ນ້ອງເພິ່ນວ່າມີທາງອອກຢູ່ອ້າຍ ເອົາທໍ່ໃໝ່. ຄວາມຮັກເຮົາກໍຄືກັນ ຖ້າມັນຕັນໄປແລ້ວກໍມີທາງອອກຢູ່ ຖ້າທາງນັ້ນມັນຕັນກໍມາທາງພີ້ວ່າຊະ. ຫວານຈຽບທຸກຄົນ ຫວານ ແຕ່ວ່າເຮົາມາເທື່ອນີ້ເຮົາເອົາແບບໂຕອ່ອນໆແດ່ຈັກໜ່ອຍນະ. ເທື່ອກ່ອນນີ້ເຮົາຈະເອົາໂຕເຮີມໆ ໂຕພໍດີ ແຕ່ມາເທື່ອນີ້ກໍໜ້າຈະອ່ອນຢູ່. ໂອ້ ມາເດີທຸກຄົນເອີຍ ກິນໝາກພ້າວ ພາສາກະຕ່າງເນາະ ແມ່ນບໍ່? ສວຍເນາະ. ອໍ ລືມແຫຼະ ຂ້ອຍຮັກເຈົ້ານີ້ຄືອີ່ຫຍັງເກາະ ຄືແອໄມ້ ຄືອາມັກໄມ້ ແນວໃດກໍລະ ລືມແຫຼະ. ຂ້ອຍຮັກເຈົ້າ ໂດຍ ແນວໃດ ຕາມພາສາລາວເລີຍ. ຂ້ອຍຮັກເຈົ້າ ໂດຍ ກະຂ້ອຍຮັກເຈົ້າ. ແມ່ນ. ໂອ້ ເອົາເດີທຸກຄົນ ບາງຄຳນີ້ພາສາຊົນເຜົ່າ ຫຼືວ່າພາສາທ້ອງຖິ່ນນີ້ຄືກັບພາສາລາວ ແຕ່ບາງຄຳນີ້ບໍ່ຄື. ວ່າເທື່ອນັ້ນນີ້ອ້າຍວ່າຊິໄປຢາມ ຊິໄປຫຼິ້ນຮອດບ້ານເຈົ້າຢູ່ໃນພຸ້ນ ບໍ່ໄດ້ໄປ. ເທື່ອນີ້ອາດຊິໄດ້ໄປ ໃຫ້ໄປຢູ່ບໍ່? ອໍ ໂດຍ ເພິ່ນວ່າບໍ່ຢ້ານແລ້ວເນາະ. ເທື່ອກ່ອນນີ້ເພິ່ນຢ້ານໆ ທຸກຄົນ ເພິ່ນອາຍໆໜ້ອຍໜຶ່ງ ເທື່ອນີ້ເພິ່ນບໍ່ອາຍແລ້ວ. ເອີຍ ຢ້ານເພາະ ອາຍກ້ອງແລ້ວ ອາຍກ້ອງແລ້ວ ອາຍ ບໍ່ອາຍ ເຫັນ ບໍ່ອາຍ ຄລິບນ້ອງຢູ່ນະ. ໂອ້ ເຫັນເລີຍ ເຫັນເຈົ້າຂອງເລີຍ ເຫັນຕອນນີ້ເລີຍ. ບໍ່ເຫັນ ໂອ້ ເຫັນເທື່ອກ່ອນ. ໂອ້ຍ ເຫັນຄົນງາມນີ້ເນາະ. ໂອ້ ຫຼາຍຄົນກໍວ່າຢາກຈອງແຫຼະ ຫຼາຍຄົນກໍວ່າຢາກມາແວ່ແຫຼະ. ຫຼາຍຄົນເຂົາເຈົ້າຖາມອ້າຍວ່າ ນ້ອງນົກນີ້ໂສດແທ້ບໍ່? ແນວໃດລະ? ເຮົາອະທິບາຍບໍ່ໄດ້ໃຫ້ເຂົາເຈົ້າ ຕ້ອງເຈົ້າຂອງອະທິບາຍເອງ. ໂສດແທ້ບໍ່ລະ? ອີ ໂສດແທ້ບໍ່? ໂສດແທ້ ແພ້ຄົນໃກ້ຊິດເນາະ. ແຟນເຈົ້າເຫັນບໍ່? ແຟນເຈົ້າເຫັນແລ້ວ? ບໍ່ມີ. ເພິ່ນອາຍຄົນຫຼໍ່ນີ້ແຫຼະເວົ້າເນາະ. ບໍ່ໄດ້ໃນຄລິບອາຍກ້ອງ. ຕັດເອງ. ໄປເບິ່ງໃນຄລິບແລ້ວອາຍກ້ອງ. ເອົາແລ້ວ ແຮງເຮົາອາຍນີ້ ເຂົາແຮງໜ້າຢາກລຸ້ນເດ້ ເຂົາວ່າ ໂອ້ຍ ຄົນນີ້ອີສັງ ຄືວ່າຕາແພງ ຕະມຸຕະມິ. ເອົາ ຊິກິນໝາກພ້າວກ່ອນເດີທຸກຄົນ ດຽວມັນຊິມືດແລ້ວ. ມື້ນີ້ກະວ່າຊິ ພໍດີເຮົາວ່າຫຼັງຈາກຊິກິນໝາກພ້າວເສັດ ພໍດີຈຸດປະສົງເຮົາກະຊິໄປບ້ານກັນດອນ ຊິໄປຢາມສອງສາວນະທາງນັ້ນ ແລ້ວພໍດີສາມ ສີ່ ຫ້າສາວທາງພຸ້ນທຸກຄົນ. ແຕ່ວ່າເຮົາຕ້ອງໄດ້ແວ່ນາງເອກແລກເຮົາຢູ່ບ້ານນາໄຊ ນາໄຊນ້ອຍເນາະນາງເນາະ. ນາໄຊນ້ອຍຢູ່ແຄມທາງເລີຍ ກະຍິ້ມແຍ້ມແຈ່ມໃສຄືເກົ່າ ແຕ່ມາເທື່ອນີ້ເພິ່ນອາຍໆ ເພິ່ນວ່າເຫັນຄລິບຕົວເອງແລ້ວ ວັນນີ້ເອີຍ ເພິ່ນວ່າຄົນອີສັງຄືຕາຮັກຕາແພງແທ້. ກະແມ່ນເດ້ເນາະ. ປະມານນີ້ທຸກຄົນ ດຽວເຮົາຊິເດີນທາງຕໍ່ ກິນໝາກພ້າວກ່ອນ. ພາລະກິດຄືເກົ່າ ຜ່າໝາກພ້າວ. ພາສາເຈົ້ານີ້ຮ້ອນເອີ້ນແນວໃດລະ? ພົວ. ໂດຍ. ອໍ ມື້ນີ້ພົວເນາະ. ໂດຍ. ແຕ່ວ່າໃຈນ້ອງບໍ່ພົວເນາະ ໃຈບໍ່ຮ້ອນເນາະ. ໃຈຮ້ອນຄືກັນ. ໂອ້ ໃຈເຢັນແລ້ວ. ໃຈຮ້ອນແຕ່ບໍ່ຫຼາຍໃຈເນາະ. ໂດຍ. ໂອ້ ເອົາໄປວາງໃຫ້ອ້າຍຢູ່ຫັ້ນ. ນີ້ ຮັກໃຜຮັກແທ້ ຮັກຈິງໃຈເນາະ ແມ່ນບໍ່? ບໍ່ແມ່ນ ບໍ່ແມ່ນແມ່ນບໍ່? ແມ່ນຢູ່. ແມ່ນ. ແມ່ນ. ໂອ້ຍ ຄິດວ່າບໍ່ແມ່ນ. ໂອ້ຍ ຖ້າບໍ່ແມ່ນນີ້ເສັດອ້າຍອີກແລ້ວ. ເອົາ ພໍດີເຮົາຜ່າໝາກພ້າວທຸກຄົນເອີຍ ກະໃກ້ຊິໄດ້ເດີນອອກເດີນທາງເຮົາແລ້ວ. ເອົາ ເຈົ້າຍັງບໍ່ໝົດ ກິນໄໝເຮີ້ຍ ຂ້ອຍໄປປະໄດ໋. ນີ້ພໍດີອ່ອນໆ ນີ້ ກໍເໝືອນກັບໃຈເຮົາ ໃຈອ່ອນ ນີ້ຄືນ້ອງນົກເລີຍ. ໂອ້ຍ ມາເທື່ອນີ້ຄືວ່າແປກໆຢູ່ ຄົນເຮົາຄືງາມກວ່າເກົ່າ. ແຟນຄຸມ ແຟນຄຸມແລ້ວ. ເຫັນຄລິບນັ້ນກໍອາຍເລີຍ. ອາຍເລີຍ. ໂອ້ຍ ອາຍແລ້ວເຫັນຄົນງາມ. ຂ້ອຍລົງ ຂ້ອຍເຫັນເຈົ້າລົງ ເຈົ້າບໍ່ໄດ້ອາຍ. ລົງຂ້ອຍ. ມື້ອື່ນ ບາງທີມື້ອື່ນ ມື້ແລງຄືກັນ ບ່າວໂບຍຄົນຈົນ ແຕ່ວ່າບໍ່ດັງດອກ ຊ່ອງເຮົາຍັງນ້ອຍໆ. ພໍດີອັນນີ້ກຳລັງ ກຳລັງເປີດ ສ້າງເນື້ອສ້າງຕົວ. ແມ່ນແຫຼະ ທີມງານຄົມເຜົ່າກະໂດເອງທຸກຄົນເນາະ ກຳລັງປັ້ນໃຫ້ບ່າວໂມຍເພິ່ນໃຫ້ໄດ້ມີ FC ຫຼາຍໆຄົນຮູ້ຈັກຄືກັນ ຖ້າບໍ່ວ່າຈະເປັນທາງ FC ຟ້າ FC ແດງຄືກັນ ບ່າວໂມຍຄົນຈົນເບິດເນາະ. ແມ່ນ. ເທື່ອກ່ອນກໍມາທັງສອງຄົນ ມາແວ່ມາຢາມສາວນົກ ເກືອບອ້າຍຈະວ່າບ້ານນາ ບໍ່ແມ່ນເນາະ ສາວນົກບ້ານນາໄຊ. ກໍໃຈດີ ມີໝາກພ້າວໃຫ້ກິນຟຣີ. ໂອ້ຍ ບໍ່ແມ່ນວ່າອ້າຍຖ່າຍແລ້ວແຫຼະ ແຟນເຈົ້າຮ້າຍບໍ່? ບໍ່ແມ່ນ. ບໍ່ນາ ເພິ່ນວ່າ ເພິ່ນບໍ່ໄດ້ຮ້າຍເນາະ ຖ່າຍໄດ້ຢູ່. ໂອ້ຍ ງາມອີ່ຫຼີເດ້ທຸກຄົນ ງາມ ງາມ ນ້ອງເພິ່ນງາມເດ້. ທາງ ຂ້ອຍຢ້ານວ່າເຈົ້າກິນໝາກພ້າວທຸກມື້ນະ ສີຜິວຈຶ່ງໃສເນາະ. ຮະ? ແມ່ນບໍ່? ເຈົ້າກິນໝາກພ້າວທຸກມື້ບໍ່? ສີຜິວເຈົ້າຄືບໍ່ໃສ? ກິນແຕ່ນ້ຳມັນ. ຮະ? ກິນແຕ່ນ້ຳ. ກິນແຕ່ນ້ຳ. ໂດຍ. ໂອ້ ເນື້ອຈະບໍ່ໄດ້ກິນ. ຢ່າຖິ້ມ. ບໍ່ໄດ້ຖິ້ມ ມ້ຽນຢູ່ຫັ້ນແຫຼະ. ມ້ຽນໃນຫັ້ນ. ຄືວ່າຖິ້ມ ບໍລິຈາກໃຫ້ແດ່ ບໍລິຈາກໝາກພ້າວໄດ້ ແຕ່ບໍລິຈາກໃຈບໍ່ໄດ້ເນາະ. ສ່ຳພໍ ສີຜິວໃສໆ ອີ່ຫຼີໃດ໋ເນາະ. ນ້ອງຄົນງາມຍິ້ມແຍ້ມອີກແລ້ວມື້ນີ້ ເອົາແລ້ວ ລະລາຍໃຈ FC ອ້າຍອີກເດ້ FC ອ້າຍເວລາເຂົາເຈົ້າເບິ່ງນີ້ກໍ ໂອ້ຍ ລະລາຍ ຢາກມາເລີຍ. ບໍ່ວ່າຈະຕ່າງເມືອງຕ່າງແຂວງ ຫຼື ພີ່ນ້ອງທາງພຸ້ນແຫຼະ ທາງຝັ່ງໄທເພິ່ນເຫັນ ເພິ່ນກະຢາກມາໄດ໋ເນາະ. ເພິ່ນວ່າເຄີຍມາຢູ່ ແຕ່ວ່າບໍ່ເຄີຍກິນຮ້ານນ້ອງ ແຕ່ເທື່ອນີ້ກະ ບາງທີເທື່ອໜ້າເພິ່ນກະມັກຈະໄດ້ແວ່. ມີແຕ່ຊ່ອງຢູທູບເບີ ອັນນ່າ ເລາະຕະຫຼາດຕະລີເນາະ ເວົ້າອີກແລ້ວ ເທື່ອກ່ອນເພິ່ນກໍແວ່ກິນຢູ່ຫັ້ນເນາະ ເທື່ອນີ້ບໍ່ໄດ້ເຫັນເພິ່ນມາແລ້ວບໍ່? ຮະ? ບໍ່ ເທື່ອດຽວຫັ້ນແຫຼະລາວມາ. ໂອ້ ມີບໍ່ລາວເຂົ້າຢູ່ຕິ? ເພິ່ນບໍ່ເຄີຍເຂົ້າເນາະ? ບໍ່ ມີແຕ່ລາວຊື້ ຕອນນັ້ນລາວຊື້ອັນນັ້ນ ລາວຊື້ມະພ້າວຄືກັນ ແລ້ວກໍຊື້ເປັບຊີ ແລ້ວກໍຜ່ອນເບິດສ່ຳນັ້ນ ແລ້ວກໍລາວກໍຖ່າຍຄລິບ. ເພິ່ນກໍເມືອ ນີ້ນະ ບໍ່ອາຍຕິ? ພໍດີໝົດກ້ຽງແລ້ວກິນ ນີ້ ກິນແຊບເນາະ ຢູ່ໃກ້ກັບຄົນງາມ ພໍໄດ້ເບິ່ງໄດ້ແຍງ. ໂອ້ ເທື່ອໜ້າອ້າຍຊິພາລູກເມຍມານັ່ງຢູ່ນີ້ອີ່ຫຼີເດ້ ໃກ້ໆສາລະວັນນີ້. ໃຜ? ໂອ້ ຜູ້ສາວບ້ານຈຸເຈົ້າບໍ່? ຢູ່ຮ້ານຊິວໆ. ຮ້ານຊິວໆ. ໂດຍ. ໂອ້ ແມ່ນລູກ ອັນນັ້ນລູກເອື້ອຍ. ໂອ້ ອ້າຍບໍ່ກ້າເຂົ້າໄປດອກ ບໍ່ເຄີຍເຫັນເຂົາເຈົ້າ ອາຍເນາະ. ມີແຕ່ເຈົ້ານີ້ແຫຼະ ອ້າຍບໍ່ອາຍ ມີແຕ່ເຈົ້າຊິອາຍອ້າຍ. ເຫັນເທື່ອທຳອິດກໍຢາກອາຍແດ່ແຫຼະ ເຮົາເຫັນຄົນງາມເນາະ ແຕ່ກໍຝືນໃຈເຂົ້າໄປເລີຍ. ຍ້ອນໃຈດີຄືນ້ອງນີ້ແຫຼະ ອ້າຍຈຶ່ງບໍ່ອາຍ ແລະ ເຂົ້າໄປໄດ້. ໂອ້ຍ ເປັນກັນເອງເລີຍເດ້ທຸກຄົນນະ. ເອົາ ປະມານນີ້ ເຮົາຊິລົງໄປຫຼິ້ນຢູ່ເຮືອນລຸ່ມໄດ້ບໍ່? ນຳເຂົາເຈົ້າ ເພິ່ນບໍ່ວ່າບໍ່? ເພິ່ນບໍ່ຮ້າຍບໍ່? ບໍ່. ເພິ່ນລົມໃຫ້ຫຍັງບໍ່ເດ້? ເບິ່ງ ພໍດີເຮົາຊິໄປທຳຄວາມຮູ້ຈັກກັບພີ່ນ້ອງເຈົ້າວ່າຢູ່ຫັ້ນເນາະ. ໂດຍ ໂດຍ ດຽວເຮົາຊິມານີ້ອີກທຸກຄົນ. ເຮົາຊິລົງໄປຫຼິ້ນຢູ່ເຮືອນເຂົາເຈົ້າຢູ່ລຸ່ມນີ້ ມາເບິ່ງວິຖີຊີວິດຂອງເຂົາເຈົ້າເຮັດຫຍັງຢູ່ລຸ່ມນີ້. ອັນນີ້ຄືເຮືອນ ຫຼືວ່າພີ່ນ້ອງຂອງນ້ອງນົກເດ້ທຸກຄົນເນາະ. ເພາະວ່າຢູ່ນາໄຊ ບ້ານນາໄຊເດ້ ມີແຕ່ໝາກພ້າວເຕັມເລີຍ ເຫັນບໍ່? ຖ້າຜູ້ໃດທີ່ຍັງບໍ່ທັນໄດ້ເຄີຍມາສາລະວັນ ຍັງບໍ່ທັນໄດ້ເຄີຍມາເຂດບ້ານນາໄຊກໍຊິບໍ່ຮູ້. ເອົາ ແຕ່ຜູ້ທີ່ຮູ້ແລ້ວກໍເອົາເລີຍທຸກຄົນ. ໂອ້ ໄປໃສອີ່ຫຼ້າ? ສະບາຍດີ ເຮັດຫຍັງຢູ່ເດ້ທາງນີ້? ນັ່ງພັກຜ່ອນ. ໂອ້ ພັກຜ່ອນ. ໂອ້ຍ ໄປແລ້ວ. ໄປແລ້ວ. ສະບາຍດີ ສະບາຍດີ. ໂອ້ ກິນສົ້ມໂອ. ນາ ແມ່ຫັ້ນຊິໄປໃສແຫຼະ? ເມືອແຫຼະ. ເອີຍ ເມືອເຮືອນ. ບ້ານເຮົາຍັງເຂົ້າໄປໃນອີກບໍ່? ແຖວນີ້ມີສອງສາມຫຼັງເຮືອນນີ້ລະ. ໂອ້ ເຂົ້າໄປທາງພຸ້ນບ້ານສະໂປນ. ໂອ້ ບ້ານມັນຍາວໄປເລີຍ ຕາມທາງໃຫຍ່ນີ້ເລີຍເນາະ. ໂດຍ ແຕ່ວ່າຕ້ອງເຂົ້າໄປໃນບໍ່ມີເນາະ ມີແຕ່ບ້ານດຽວບ້ານເຮົາເນາະ. ເຂົ້າໄປໃນພຸ້ນ ເຂົ້າໄປເລີຍທາງອັນນັ້ນ. ອໍ ໂດຍ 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 ເອົາໜ້າຕາເດີ ມາເບິ່ງຄືວ່າປູກໝາກພ້າວງາມແທ້. ອໍ ລູກຊາຍບໍ່ນີ້? ເອົາ ປະມານນີ້ເລີຍ. ຢູ່ເດີ່ນໜ້າເຮືອນເພິ່ນນີ້ກໍຊິມີເດີ່ນກິລາ ເພິ່ນເຮັດເຕະກະຕໍ້ຫຍັງຕ່າງໆ ທຸກຄົນ. ເອົາ ນີ້ ພໍໄດ້ມ່ວນ. ອັນນີ້ຄືໝູ່ບ້ານເຂົາເຈົ້າທີ່ຍ້າຍອອກມາຂ້າງນອກໜ້ອຍໜຶ່ງ ກໍຍັງມີອີກ ໝູ່ບ້ານເພິ່ນກໍເຂົ້າໄປໃນພຸ້ນທຸກຄົນ. ເອົາ ປະມານນີ້. ອັນນີ້ຄືບ້ານນາໄຊ ໝາກພ້າວນາໄຊ ປີ້ງໄກ່ນາປົງ ລຳວົງສາລະວັນ. ນອກຈາກໝາກພ້າວ ເພິ່ນຍັງມີປູກອັນນ່າ ໝາກອີ່ຫຍັງວະ ໝາກລຳໄຍ ເກືອບຂ້ອຍວ່າໝາກເງາະ ຫຼືວ່າໝາກເງາະບໍ່ ໝາກລຳໄຍເນາະ ເຕັມເລີຍ. ມີແຕ່ວ່າຕົ້ນໄມ້ທີ່ກິນໝາກໄດ້ ແລ້ວກະຕົ້ນໄມ້ທີ່ ມີແຕ່ຕົ້ນໄມ້ທີ່ກິນໝາກໄດ້ ແລ້ວກະເຮັດໃຫ້ຮົ່ມເຢັນຢູ່ບ້ານເພິ່ນເລີຍໄດ໋. ອັນນີ້ຄືຄວາມດີຄັກສຸດຍອດບ້ານເພິ່ນທຸກຄົນ. ພໍດີເຮົາມາທາງນີ້ກໍຈະເປັນທາງດຳໄດ໋. ເຮົາສາມາດໄປປາກຊ່ອງ ຫຼືວ່າໄປເລົ່າງາມກໍໄດ້ ໄປປາກເຊກໍໄດ້ ທາງໜ້າພຸ້ນ. ພໍດີຮ້ອນໆແດ່ຈັກໜ່ອຍຕອນນີ້ ຕອນນີ້ກໍປະມານ 3 ໂມງໄດ໋ທຸກຄົນ ກະປະມານນັ້ນ 3 ໂມງ. ຕອນນີ້ໄປພຸ້ນ ໂອ້ຍ ຕົກໃຈ ຄິດວ່າເກີດອຸບັດຕິເຫດອີ່ຫຍັງຕ່າງໆ. ເອົາ ປະມານນີ້ລະ ພໍດີເຮົາຊິໄດ້ອຳລານ້ອງເພິ່ນ ເຮົາຊິໄດ້ເດີນທາງກ່ອນ ຊິໄດ້ເດີນທາງໄປພຸ້ນ. ເມື່ອກີ້ເຮົາລົງໄປຫຼິ້ນນຳເພື່ອນຂອງເຂົາເຈົ້າຢູ່ລຸ່ມ ເຮົາຊິເດີນທາງໄປກະລຶມ ເອີຍ ບໍ່ແມ່ນກະລຶມ ໄປເຊກອງຄືເກົ່າ. ບາງທີຄືຄວາມເວົ້າແລ້ວ ຊິໄດ້ໄປຢ້ຽມຢາມນາງເອກຢູ່ບ້ານກັນອອນນະ. ພໍດີເຮົາວ່າຊິຊື້ເຂົ້າຫຼາມເພິ່ນ ໂດຍ ສອງອັນອ້າຍກິນບໍ່ໝົດຈ້າ. ຢາກຊີມສີມືແມ່ເຈົ້າເຮັດເນາະ ພໍໄດ້ຝາກໄດ້ຕ້ອນໃຫ້ FC ຜູ້ໃດທີ່ເປັນລູກເຂີຍແມ່ເຈົ້າອະນາຄົດ. ນີ້ ໂດຍ ພໍດີໄລ່ກັບໝາກພ້າວຈ້າ. ໂດຍ 70 ພັນ 70 ພັນ. ໂດຍ ກະໄດ້ ພໍໄດ້ຂາຍບໍ່ແຕ່ລະມື້? ໂດຍ ພໍໄດ້ຂາຍ. ອໍ ພໍໄດ້ຂາຍເນາະ ແຕ່ວ່າໃຈເຈົ້າຂອງບໍ່ໄດ້ຂາຍຊີ້ນະ. ຍັງບໍ່ມີໃຜເອົາ ໃຈເຈົ້າຂອງນີ້ຍັງວ່າງຢູ່. ແຕ່ວ່າໝາກພ້າວ ຫຼືວ່າບັ້ງເຂົ້າຫຼາມບໍ ຫຼືວ່າເຂົ້າຫຼາມນີ້ກໍມີຄົນຈອງ ມີຄົນຊື້. ໂອ້ ພໍດີອ້າຍມີແຕ່ 20 ພັນ. ໂດຍ ພໍດີ 70 ເອົາລະ ໂດຍ ບໍ່ຕ້ອງຖອນກໍໄດ້. ຂອບໃຈເດີ. ໂດຍ ໂດຍ ພໍດີອ້າຍຊິໄດ້ແວ່ເລີຍ ບໍ່ອາຍເນາະ ເທື່ອໜ້າເນາະ. ໂດຍ ຂອບໃຈເດີ. ໂດຍ ຂອບໃຈ ເຈົ້າ ເຈົ້າລະ. ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງລູກປ່າອາວເໝິດສູ່ຜູ້ສູ່ຄົນ. ມື້ນີ້ເຮົາໄດ້ມາຢ້ຽມຢາມນ້ອງນົກນະ ບ້ານນາໄຊນ້ອຍ ແມ່ນບໍ່? ບ້ານນາໄຊນ້ອຍ ຢູ່ແຄມທາງເລີຍ. ເພິ່ນກໍຢູ່ດີມີແຮງ ສຸຂະພາບແຂງແຮງ ບໍ່ໄດ້ເປັນຫຍັງທຸກຄົນ. ພໍດີເຮົາກໍຍັງມີພາລະກິດຊິໄປຕໍ່ ເອົາ ຝາກຕິດຕາມພາລະກິດຕໍ່ໄປເດີ. ໂດຍ ຂອບໃຈ ເພິ່ນກໍຍິ້ມແຍ້ມແຈ່ມໃສໄດ໋.